ນ້ອງນາງດີໃຈບໍ່ໄດ້ຊາຍເລີຍ? ໃຈ. ມື້ວານນີ້ໄດ້ທໍ່ຫ້ອງນ້ຳເນາະ ກັບບລັອກ. 1,100,000 ກະສ່ຳກັນເນາະ ລ້ານເອັດ ພີ່ນ້ອງເອີຍ. ຄັນໂຍກມັນຈະຢູ່ຊ່ຳນີ້. ອໍ ລອງສົມມຸດດູຫາ ແອດ ແອດ ຊ່າງກະໄດ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີເນາະ ສູ່ໝ່ອງສູ່ບ່ອນ ມາພົບມາພໍ້ກັບບ່າວພາມີເດີພີ່ນ້ອງເອີຍ. ມື້ນີ້ເນາະ ຊ່ວງບັນຍາກາດຕອນເຊົ້າໆ ບັນຍາກາດຄຶ້ມໆເນາະພີ່ນ້ອງເນາະ. ມື້ນີ້ບ່າວພາມີກໍເຂົ້າມາຫານ້ອງນາງຄືເກົ່າພີ່ນ້ອງເອີຍເນາະ ເພາະວ່າພໍ່ໃຈດີຢູ່ທາງຕ່າງປະເທດພີ່ນ້ອງເອີຍ ເພິ່ນໃຫ້ບ່າວພາມີສັ່ງຫີນສັ່ງຊາຍເນາະ ລົດໜຶ່ງພີ່ນ້ອງເອີຍ ແຕ່ວ່າແນວລະເຄິ່ງຫັ້ນແຫຼະເນາະ ມາໃຫ້ທາງນ້ອງນາງເພິ່ນພີ່ນ້ອງເອີຍ ເພາະວ່າພໍ່ເພິ່ນຊິໃຫ້ທາງຊ່າງເນາະ ມາເທກັນເປື້ອນ ກອກນ້ຳໃຫ້ນ້ອງນາງ ແລ້ວກະເທອຸດທີ່ວ່າຮູທີ່ວ່າມັນສ້ຽນໄປສ້ຽນມາແຫຼະພີ່ນ້ອງ ຂອງກອກນ້ຳເນາະ ກັບເພິ່ນຊິເຮັດບ່ອນໂຍກໃຫ້ພີ່ນ້ອງເອີຍ. ເຮົາກະຊິມາເບິ່ງນຳກັນເນາະວ່າມັນເປັນແບບໃດ ຄືບ້ານນອກບ້ານນາເຮົາແຕ່ກີ້ແຫຼະພີ່ນ້ອງ ເຮັດໄມ້ໂຍກເອົາເນາະ ມັນກະສະດວກສະບາຍ ແລະມັນກະຊິບໍ່ແພ້ແຮງພີ່ນ້ອງເອີຍ. ມາຊ່ວງເຊົ້າໆເນາະ ຈັ່ງໃດກໍບ່າວພາມີຂໍເປັນອີກກຳລັງແຮງໃຈເນາະ ໃຫ້ພີ່ນ້ອງຊາວໄທເດີພີ່ນ້ອງເອີຍ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ທີ່ຕອນນີ້ຂ່າວຄາວແຜ່ນດິນໄຫວເນາະພີ່ນ້ອງເນາະ. ບ່າວພາມີກໍຕິດຕາມຕະຫຼອດເນາະ ໃຫ້ກຳລັງໃຈສູ່ຄູ່ສູ່ຄົນພີ່ນ້ອງເອີຍ. ຕອນນີ້ກຳລັງຖ້າລົດຫີນຊາຍມາເນາະພີ່ນ້ອງເນາະ ເພິ່ນກຳລັງມາ ວ່າໂທມາບອກ ບ່າວພາມີກໍລິ້ວມາເລີຍ. ປາໂທ ຮູ້ຂ່າວວ່າຝົນຊິຕົກແລ້ວ ອັນຈູດໂລດເນາະ. ໂດຍ ສະບາຍດີແມ່. ໂດຍ ສະບາຍດີ. ໂດຍ ເກັບຈູດ ຄືວ່າຝົນຊິຕົກຊັ້ນດອກ. ໂດຍ ເກັບຂີ້ເຫຍື້ອຂີ້ຍົກຈູດ. ສະບາຍດີລະ ມາພີ້ໄວ້ ໃສ່ນ້ອງມຸກເດ້. ໂອ້ ໂດຍ ມາພີ້ລູກ. ໂອ້ ແຕ່ເຊົ້າແທ້ນ້ອງນ້ຳຝົນ. ເຮັດຫຍັງແດ່ແລ້ວ ຊ່ອຍຍ່າຊ່ອຍເອື້ອຍນາງມື້ນີ້? ເກືອເຂົ້າໄກ່. ເກືອເຂົ້າໄກ່. ເອົານ້ຳໃຫ້ໄກ່ນ້ອຍ. ເອົານ້ຳໃຫ້ໄກ່ນ້ອຍ. ລະຫວ່າງໄກ່ນ້ອຍກັບເຈົ້ານີ້ ໃຜນ້ອຍກວ່າກັນ? ໄກ່ນ້ອຍ. ໄກ່ນ້ອຍບໍ? ກິນເຂົ້າແລ້ວບໍ່ລະ? ກິນແລ້ວ. ໃສເອື້ອຍມຸກຢູ່ໃສ? ນາງມຸກເອີຍ ອອກມາເດີ. ແມ່ເພິ່ນປູກ ອັນນີ້ປູກໝາກອຶບໍ່ແມ່? ໂດຍ ປູກໝາກອຶ. ເອີຍ ສະບາຍດີລະ. ໂອ້ ແປ້ງນີ້ດີກວ່າສົ່ງນະ. ວັນເສົາ ເອົາຢາງຮັດໄວ້ ມັນເລິງບໍ່ລະ? ດຶງຂຶ້ນເບິ່ງ ແອວມັນ ດຶງເສື້ອຂຶ້ນເບິ່ງ ເບິ່ງຫາ ລົງດູຫັ້ນລູກ ປິ່ນມາໃຫ້ປ້າລຸງເບິ່ງ ລຸງເສື້ອເພິ່ນຊື້ໃຫ້ເດ້ນີ້. ເພິ່ນຊື້ໃຫ້. ໂອ້ ເອົາຢາງ ແອວນ້ອຍ ສົ່ງເພິ່ນສົ່ງໃຫຍ່ ບໍ່ແມ່ນເຈົ້າໃສ່ຂາດຽວບໍ່? ສອງຂາ. ເອີ ພີ່ນ້ອງເອີຍ ຕາກະບາບເນາະ. ເອີ ຂຽນ ຂຽນໄດ້ຊົງ. ລາວກະປູກໝາກອຶພໍໄດ້ກິນພີ່ນ້ອງເອີຍ ສອງສາມຂຸມ ພໍດີແຫຼະ. ນ້ຳເວລາເຮົາສູບນ້ຳສູບຫຍັງມັນໄຫຼມາພີ້ເນາະແມ່ເນາະ. ເອີ ມັນກະໄປດອກ ຈະມາຝົນ. ໂດຍ ປ້າ ຜູ້ນ້ອງສາວຂ້ອຍ ສະບາຍດີນ້ອງນາງ. ຮູ້ວ່າຝົນຊິຕົກແລ້ວພາກັນເກັບກວາດເນາະນີ້. ໂດຍ ສະບາຍດີ. ໂດຍ ໂອ້ ຢ້ານຝົນຕົກ ເກັບກວາດເນາະ ຊ່ວງບັນຍາກາດເຊົ້າໆ. ສາວແຫຼມໄປໃສເດ້ມື້ນີ້ ຄືມິດໃສ່ໝ້ອຍຢູ່ເນາະ? ຍັງວ່າ ຊ່ອງບໍ່ໄດ້ຍິນແຕ່ເຊົ້າ ຜູ້ໃສ່ໝ້ອຍຢູ່. ໂອ້ ພີ່ນ້ອງເອີຍ ມື້ນີ້ວັນຫຍັງນ້ອງມຸກ? ມື້ນີ້ວັນຫຍັງ? ວັນເສົາ. ວັນເສົາ ພັກໂຮງຮຽນ. ໂດຍ ນີ້ແຫຼະ ບ່ອນກອກນ້ຳກອກໃນທີ່ວ່າຈະໃຫ້ຊ່າງເພິ່ນເທ ພີ່ນ້ອງເອີຍ. ນີ້ເນາະ ເພາະວ່າປົກກະຕິເນາະ ພີ່ນ້ອງເນາະ ບ້ານເຮົາກະທົ່ວໄປທີ່ວ່າເຫັນມາ ແຕ່ວ່າຄືພວກເຈາະນ້ຳເຂົາກໍຈະບໍ່ໄດ້ໃສ່ໃຫ້ເດີເນາະ ພີ່ນ້ອງເນາະ ທີ່ວ່າເຂົາຈະບໍ່ໄດ້ເທໃຫ້. ໂດຍ ເພາະວ່າ ພືດແລະນ້ຳຫຼາຍເພິ່ນວ່າ. ໂຍກເບິ່ງດູຫັ້ນນາງ ເພາະວ່າເຮົາຕ້ອງໃສ່ເອງເດ້ ທີ່ວ່າເຮົາອຸດນະ ອຸດອັນ ເອົາປູນເອົາຫຍັງ ປົກກະຕິກໍເອົາກະສອບຍັດລົງ ແລ້ວກໍເອົາເທປູນໃສ່. ເອົາ ໃຫ້ເອົາ ໂອ້ ເອົາຄຸມາດູລູກ ໄປໆ ເອົາສອງອັນ. ໂອ້ໂທ້ ມັນຊິໄຫຼໃຫ້ໄດ້ຫັ້ນ ເອົາຄຸມາຕົງກ່ອນ. ເອົາໄມ້ໃນຂັງກໍໄດ້ເນາະ. ເອົາລ້າງກ່ອນ. ເອົາຢາມັນແລ້ວ ພໍໄດ້ໂຍກຫົດເພາະຫົດຜັກເນາະ ໃສ່ ມີແຕ່ໝັ່ນໂຍກເລື້ອຍໆ. ໂອ້ ບັດນີ້ຫາບ່າວພາມີຊິບໍ່ໄດ້ໃຫ້ເຮັດໄດ້ໂຍກແບບຊີ້ນະ ເພາະວ່າພໍ່ເພິ່ນວ່າ ຄັນໂຍກ ເຈົ້າເຄີຍເຫັນບໍ່ສະໄໝແຕ່ກີ້ນະ ບ້ານນອກບ້ານນາເຮົານະ ເຈົ້າເຫັນບໍ່? ແລ້ວມັນຊິບໍ່ແພ້ແຮງແບບນັ້ນນະ. ແລ້ວມັນ ຂ້ອຍກໍຊິໂຍກໄດ້ນັ້ນນະ. ອັນນີ້ບໍ່ໄດ້ຂຶ້ນນະ. ເຈົ້າລອງສາທິດເບິ່ງດູ ເຮັດແບບໃດຫະ? ມັນບໍ່ໄດ້. ເອົາ ແບບວ່າມັນເກາະກັນກັບຕົວນີ້ ແລ້ວມັນຈະ ເອົາເຊືອກ ຄືບ້ານນອກບ້ານນາເຮົາຍັງເຮັດຢູ່ເດ້ ບ້ານທາງອື່ນນະຍັງເຮັດຢູ່. ບ້ານນອກບ້ານນາ ນັ້ນແຫຼະ ພໍ່ເພິ່ນວ່າມັນສະບາຍ ເພິ່ນວ່າ. ອັນນີ້ກໍສ່ຽງ ຢ້ານມັນຫັກ. ແມ່ນ ຕະປູຫາຂວ້ຳລົງນີ້ລະ ຢຽບນະ ໂອ້ ລິບບໍ່ໄດ້ຕີນຫະ. ໂອ້ ໝາກເລັ່ນເພິ່ນເກີດແລ້ວເນາະ ອັນນະ. ຂ້ອຍວ່າເອົາອັນນີ້ ເອົາສຸກອັນນີ້ເນາະ. ປ້າໂທ້ ດຽວຕົກເລີຍອີ່ຫຼ້າ ລົງມາ. ໂອ້ ໃຫ້ຊ່າງເລົາ. ປ້າ ແມ່ຂ້ອຍພີ່ນ້ອງເອີຍ ເບິ່ງເຖົ້າອຸດຕະມະ ປູກມາໃສ່. ແມ່ເອີຍ ເຈົ້າຊິໄດ້ກົ້ນອອກໄດ໋ນີ້ນະ. ກົ້ນກໍບໍ່ເປັນຫຍັງ. ມັນບໍ່ຕາຍ. ໂດຍ ນ້ອງນາງໄປລັດເອົາແຮ່ຊາຍເດີຫຼ້າເດີ. ອັນຊ່າງ ອັນບໍ່ແມ່ນຄົນມາຂາຍຊາຍ ເພິ່ນໂທມາພີ່ນ້ອງເອີຍ ເຈົ້າຂອງບໍລິສັດວ່າມາຮັບເອົາໜ່ອຍເດີ ວ່າປາກທາງນີ້ແຫຼະ ໃຫ້ນ້ອງນາງເພິ່ນ ໃຄແຕ່ວ່າໃຊ້ເພິ່ນ ກໍເພິ່ນຂັບລົດເປັນແດ່ພີ່ນ້ອງເອີຍ. ຄັນວ່າບໍ່ເປັນນີ້ພໍແຮງເນາະ ເຖົ້າມະເນາະ. ເພິ່ນຊິເປັນນະ ກໍເປັນຍ້ອນລົດໝູ່ຫັ້ນແຫຼ້ວ. ໂອ້ ເປັນຍ້ອນລົດໝູ່ກໍເຂົ້າກຳແພງເຂົາພຸ້ນໃດ໋. ໂດຍ ໂດຍ ມາຕົວະອີກໃດ໋. ເອົາ ມັນເປັນຫຍັງຄືກະເຈາະກະເຈາະ ຍ່າງກະເຈາະກະເຈາະ ບໍ່ໄດ້ເປັນຫຍັງ. ວ່າແລ້ວໄທບ້ານເຂົາເວົ້າໃຫ້ຟັງວ່າ ຂີ່ລົດໄປໂຮງຮຽນນຳໝູ່. ໂອ້ ເອົາ ຍ້າຍເນາະ ຈັກໜ່ອຍຊ່າງເລົາມາ ຊິໃຫ້ຊ່າງເພິ່ນມາເທມານັ້ນ ບໍ່ຕາຍດອກອັນນີ້ຫະ. ຕາຍ ແລະພີ່ນ້ອງເອີຍ ຄົນມັກປູກ ຕະກີ້ເພິ່ນລາວບໍ່ຮູ້ວ່າຊິມີ ຊິເທໃຫ້ລາວ ລາວກໍເລີຍປູກເນາະ. ແລະຜູ້ເຖົ້າກັບຜູ້ດຸກໍດຸໄດ໋ພີ່ນ້ອງເອີຍ ບໍ່ແມ່ນວ່າຍ້ອງລາວເດ້ ຜູ້ບໍ່ດຸກໍບໍ່ປູກອີ່ຫຼີນີ້ແຫຼະ. ຕະກີ້ເພິ່ນວ່າຊິບໍ່ມີຜູ້ເທໃຫ້ ເພິ່ນກໍເລີຍປູກໃສ່ ພໍດີແຫຼະພີ່ນ້ອງເອີຍ ເຮັດອອກມານີ້ 2 ແມັດຄູນ 2 ແມັດ ເທເພື່ອອາບນ້ຳອາບໃນເນາະ ບ່ອນກອກນ້ຳກອກໃນເພິ່ນ ກໍຍອມຮັບວ່າລາວມັກປູກອີ່ຫຼີພີ່ນ້ອງເອີຍ ບ່າວພາມີກໍໄດ້ ນີ້ເນາະ ໝາກເລັ່ນເພິ່ນ ມະເຂືອພວງບໍ່ເພິ່ນເອີ້ນພີ່ນ້ອງ ແມ່ນບໍ່ເຖົ້າມະ? ພາສາໄທຫັ້ນໃດ ເກີດເບິດແລ້ວພີ່ນ້ອງເອີຍ ຕິດເບິດແລ້ວ. ຫຼາຍທ່ານກໍ ໂອ້ຍ ວ່າເຖົ້າມະນີ້ຄືປູກໄວແທ້ນໍ ວ່າ ກະລາວກໍບໍ່ຮູ້ເນາະພີ່ນ້ອງເນາະ ວ່າຊິມີຜູ້ເທໃຫ້ກະ ໂດຍ ຜູ້ ຜັກນາງຫຼອກນາງເລີດລາວປູກເບິດພີ່ນ້ອງເອີຍ. ພໍດີແຫຼະ ຊິໃຫ້ຊ່າງເພິ່ນເອົາອັນນັ້ນໃສ່ ເພາະວ່າແຕ່ລະບ່ອນທາງນ້ຳກໍເພິ່ນຈະບໍ່ໄດ້ເທໃຫ້ໄດ໋ພີ່ນ້ອງເອີຍ ຮູລຸ່ມອັນນີ້ນະ ເຮົາຈະເຮັດເອງເຮົາ. ແຕ່ວ່າອັນນີ້ນະ ພໍ່ເພິ່ນວ່າຊິເຮັດຄັນໂຍກໃຫ້ ບ້ານເຮົາກໍເອີ້ນຄັນຍູ ຄັນໂຍກພີ່ນ້ອງ ມັນກໍສະບາຍ ມັນບໍ່ແພ້ແຮງປານໃດ. ອັນນີ້ເຮົາລົດໂຍກ ເຖົ້າມະນີ້ໂຍກບໍ່ໄດ້ເດ້ພີ່ນ້ອງເອີຍ ທີ່ວ່າມັນຝືດນີ້ຄືນ້ຳຫຼາຍພີ່ນ້ອງ ແບບນ້ຳອອກຫຼາຍແລ້ວມັນຝືດ ມັນກໍຈະໄດ້ຫຼາຍໄວ ແຕ່ກໍຕ້ອງໃຊ້ເວລາເດ້ ຖ້າວ່າເຮົາມີໂປມ ມີອັນໃດອັນນັ້ນແຫຼະ ເຮົາອັນ ແບບວ່າເຮົາໄລ່ນ້ຳອັນນີ້ມັນອອກເດ້ ຄັນເຮົາໂຍກເອົານີ້ກໍຕ້ອງໃຊ້ເວລາແດ່ ຕິດແຫຼະເນາະ ອັນນີ້ກະ ປະມານນັ້ນແຫຼະ. ໂອ້ ນ້ຳຝົນສົ່ງກໍພໍສົ່ງພີ່ນ້ອງເອີຍ. ອັນນີ້ເຜືອກບໍ່ແມ່? ເຜືອກ. ແລ້ວວ່າຄົນດຸໝັ່ນນີ້ຕ້ອງຢູ່ກັບນ້ຳ. ຄັນເຖົ້າໝາກເມືອຢູ່ເຮືອນ ຄືຢູ່ຄືເຮືອນເຮົານີ້ຢູ່ບໍ່ໄດ້ດອກ. ໄດ້ ຄັນບໍ່ມີແນວ ມັກປູກ. ເຮືອນດິນໃຜກໍບໍ່ໄດ້ຍ່າງໄປຫາປູກຂອງເຂົາ. ເອີ ເຈົ້າຂອງເຂົາຍິ້ມເປັນແປ້ນເນາະ. ຍິ້ມແລ້ວມັນແປ້ນ. ນີ້ພີ່ນ້ອງ ປີຊິມາຢູ່ດີມີແຮງລາວວ່າ ກັບເອື້ອຍແຫຼມເພິ່ນເວົ້າກັນເລີຍ. ດິນພີ່ນ້ອງສາວແຫຼມນີ້ ຊິເຮັດສວນເພິ່ນວ່າ. ຢູ່ລ້າຕ້ອງໃຫ້ມັນມີຜົນປະໂຫຍດເນາະແມ່. ເອີ ພໍໄດ້ເກັບກິນໃຫ້ ເອີ ມັນບໍ່ມີ ພໍໄດ້ເຮັດໄດ້ເຮັດເອົາ ພໍໄດ້ເຮັດບໍ່ໄດ້ຄືແປ້ງນົວກັບແຊບກະຊື້ເອົາ. ແປ້ງນົວກໍຄັນປູກມັນກໍບໍ່ຢາກແຊບປານໃດເນາະ ກົກແປ້ງນົວເນາະ. ບໍ່ແຊບຄືນັ້ນແຫຼະ ຄືແປ້ງນົວນັ້ນແຫຼະ. ເອີ ມີແຕ່ລົດຊາດຫວານໆ ພີ່ນ້ອງເອີຍ. ໃຫ້ນ້ອງນາງເພິ່ນໄປລັດເອົາລົດແຫ່ຊາຍ. ມື້ນີ້ອາກາດດີດອກພີ່ນ້ອງເອີຍ ຄືພາຍຸຊິເຂົ້າເພິ່ນວ່າ ຄຶ້ມໆ. ຜັກຂາວທອງເນາະ ຍ້າຍອອກກ່ອນ. ກົ່ນມາມື້ເລັກມື້ນ້ອຍ ຊິເບິດແລ້ວບໍ່ແມ່ ກົ່ນມານະ? ເບິດແລ້ວ. ມີແຕ່ຜັກທຳມະດາກະລົກກິນເນາະ. ທຳມະດາກະກິນ ເຊົ້າກະລວກນຳ. ໂດຍ ນ້ອງນາງມາເລີຍ ໃຄແຕ່ວ່າເພິ່ນຂັບລົດອັນມໍເຕີໄຊເປັນພີ່ນ້ອງເອີຍ. ບໍ່ໄດ້ໃຊ້ຕິ. ເອີ ດຽວເອື້ອຍນາງສູບລະ. ໂອ້ ລົດມາເລີຍ. ລົມຢູ່ບໍ່ເນາະ? ໂດຍ ໄປບອກເພິ່ນນີ້ລະວ່າໃຫ້ເພິ່ນອັນນັ້ນຢູ່ໃສ. ບໍ່ລົ້ມບໍ່ເນາະຫຼານເນາະ? ເພາະວ່າເຮົາເອົາໄວ້ ນີ້ກໍໄດ້ເນາະ ດິນໃໝ່ຢ່າມັນລົ້ມໄດ້ອ້າຍນະ. ນີ້ແຫຼະເນາະ ນີ້ກໍໄດ້ ຢ່າມັນລົ້ມ. ເຈົ້າວ່າໃກ້ພຸ້ນນະ ນີ້ເອົາບ່ອນນີ້ກໍໄດ້ ເອົາບ່ອນນີ້ກໍໄດ້ ໂດຍ ບ່ອນນີ້ແຫຼະ ເພາະວ່າອັນ ເພື່ອອັນນັ້ນອີກ. ເອົາບ່ອນນີ້ພໍດີ. ໄປໄຂເອົາໃນບໍ່ລົດນະ. ນ້ອງນາງດີໃຈບໍ່ໄດ້ຊາຍເລີຍ? ໃຈ. ເມື່ອວານນີ້ໄດ້ທໍ່ຫ້ອງນ້ຳເນາະ ກັບບລັອກ ພີ່ນ້ອງເອີຍ. ມື້ນີ້ທາງບໍລິສັດ ຄົນລະບໍລິສັດໃດ໋. ໂດຍ ມື້ນີ້ເຮົາຈ່າຍແລ້ວເສົາສີ່ເສົາ ມື້ນີ້ເພິ່ນຊິມາສົ່ງໃຫ້ ເພາະວ່າບໍລິສັດທີ່ວ່າເຮົາສັ່ງອັນເສົາກັບທໍ່ນີ້ ລົດເພິ່ນເພເພິ່ນວ່າ ອ້າຍກໍເລີຍສັ່ງເອົາຄົນລະບໍລິສັດ. ແຕ່ວ່າລາຄານີ້ຈັກຊິ ມັນກໍຊິລື່ນກັນຢູ່ເລັກໆນ້ອຍໆຫັ້ນແຫຼະຫຼ້າເອີຍ. ແຕ່ກໍລົດໃຫຍ່ຢູ່ເນາະ ທັງຫີນທັງຊາຍຢູ່ນຳກັນເລີຍພີ່ນ້ອງເອີຍ ແນວລະເຄິ່ງ. ແມ່ ຮຽງທາງນີ້ກໍໄດ້ ຮຽງບ່ອນນີ້ກໍໄດ້ນີ້. ເພາະວ່າເຮົາຢ້ານລົດມາສົ່ງເສົາພີ່ນ້ອງເອີຍ. ແບບນີ້ມັນຈັ່ງບໍ່ປົນກັນເນາະ. ມັນແບບນີ້ມັນກໍສະບາຍນາງ ມັນບໍ່ປົນກັນ. ໂດຍ ເທົ່າໃດຫະ? 1,100,000. 1,100,000 ນັບເບິ່ງດູລະ. ລົດບໍລິສັດກໍມັນໃຫຍ່ ເຈົ້າເຊັນນີ້ນະ. 1,100,000. ໂດຍ ຂອບໃຈຫຼາຍໆ. 1,100,000 ກະສ່ຳກັນເນາະ 1,100,000 ພີ່ນ້ອງເອີຍ. ບາງບ່ອນກໍຊິລື່ນແດ່ 5,000 ກີບ ຫຼືວ່າ 10,000. ອັນນີ້ກໍລົດບໍລິສັດຄືກັນ ລາວກໍໄດ້ ບໍ່ແມ່ນລົດລາວເອງເດ້. ແບບນີ້ກໍສະບາຍແນວໜຶ່ງ ເພາະວ່າມັນບໍ່ໃກ້ກັນແຫຼະ ມັນຕັກສະບາຍ. ບາງບ່ອນກໍຖົມກັນເລີຍພີ່ນ້ອງເອີຍ ທັງຊາຍທັງຫີນເນາະ. ແຕ່ວ່າຫີນນີ້ກ້ອນນ້ອຍຄັກຢູ່ເນາະລະ. ເອົາແຕ່ຊາຍກັນເນາະ ປົນກັນຢູ່. ແມ່ນ ໄລ່ແດ່ລະ ໄລ່ແດ່. ພໍດີແຫຼະ ຈັກໜ່ອຍໃຫ້ຊ່າງລາວເພິ່ນມາເທໃຫ້ພີ່ນ້ອງເອີຍ. ປູນນະຄືຊິເອົາຢູ່ນີ້ກ່ອນ. ເປັນແນວໃດ? ດີໃຈ? ຕົກໃຈ ຕື່ນຕັນ ຕື່ນຕັນໃຈຫຼາຍ. ໄດ້ໄວແຮງ. ໂດຍ ຊິບໍ່ໄດ້ເຂົ້າປ່າແລ້ວບາດນີ້ເນາະ. ຢ່າເວົ້າໄດ້ຈ້ະ. ໂອ້ ຕາຍແລ້ວ. ປູນກໍຊິເອົາທີ່ວ່າອ້າຍຊື້ມານີ້ແຫຼະກ່ອນເນາະ ແລ້ວກະ ເພາະວ່າມື້ວານນີ້ກໍເງິນອີກຜູ້ໃຫຍ່ທ່ານໜຶ່ງ ແລ້ວພໍ່ເພິ່ນກໍວ່າໃຫ້ອ້າຍຊື້ປູນມາໃຫ້ ມາເທອັນນີ້ແຫຼະ. ຊ່າງລາວເພິ່ນວ່າປະມານສາມສອບ ເທກັນເປື້ອນ ບ່ອນນ້ຳໃນຫັ້ນແຫຼະ. ປູນຂຽວສາມສອບເພິ່ນວ່າ. ຮະ? ດຽວເຮົາໄປບອກຊ່າງເພິ່ນ ຢູ່ເຮືອນຢູ່ນອກເນາະ. ເຫັນລົດແລ້ວຢູ່. ບອກໂລດກໍໄດ້ແມ່. ໃຄແຕ່ວ່າໃກ້ກັນເນາະ ເຮືອນຊ່າງກໍໄດ້. ເຮັດເທອັນນີ້ ເທອັນນີ້ກັບເຮັດຄັນໂຍກນະ 400,000 ເພິ່ນວ່າ. ເຮົາກໍໄດ້ບອກຜູ້ໃຫຍ່ເພິ່ນແລ້ວແຕ່ຄືນນີ້. ໂດຍ ເພາະ ະວ່າມັນຍັງງອງແງກງອງແງກຢູ່ພີ່ນ້ອງເອີຍ. ເຮົາເອົາປູນອັນ ເອົາກະສອບລົງປານໃດປານໜຶ່ງ ແລ້ວກະເອົາປູນອຸດເນາະ ແລ້ວກະເທ. ອົດເອົາເນາະ ດຽວກະຄັນໂຍກເຮົາແລ້ວ ແລ້ວມັນກະສະບາຍ. ໂດຍ ໄປເອີ້ນລົດແມ່ ໃຫ້ຊ່າງເພິ່ນມາເຮັດເລີຍນີ້ ພໍແລ້ວອີ່ຫຼະ. ໃຫ້ຊ່າງເພິ່ນເທໃຫ້ພີ່ນ້ອງເອີຍ ໃຫ້ສະດວກສະບາຍກັບນ້ອງນາງເພິ່ນ ທີ່ວ່າມັກປູກຝັງ. ອີກຢ່າງເຮົາກໍອາບນ້ຳອາບໃນໄດ້ເນາະ ອາບນ້ຳສະດວກສະບາຍ ຊິບໍ່ມີດິນບໍ່ມີໂຄນມາຕິດຕີນເຮົາອີກ ເວລາເຮົາອາບກໍໄດ້. ອັນນີ້ລະ ຄັນວ່າມາໃກ້ແຖວນີ້ລະບໍ່ໄດ້ນະ ຄັນ ແມ່ນຫັ້ນແຫຼະ ເພາະວ່າມັນກະຟົ້ງໃສ່ພີ່ນ້ອງເອີຍ ມັນກະເດັນໃສ່. ໂດຍ ຊ່າງມາເລີຍ ສະບາຍດີເດີຊ່າງ. ສະບາຍດີ ໂດຍ ຫັ້ນແຫຼະ ຍັງວ່າ ຍັງໃຫ້ເທໃຫ້. ມີໄມ້ບໍ່ ຫຼືວ່າແນວໃດ? ມັນເວົ້າກັນຄືນນີ້ຫະ. ມີແຫຼະ. ຈັກໂຕ? ສອງໂຕ. ແນ່ ສອງໂຕພຸ້ນບໍ່? ໄມ້ຫຍັງ? ໄມ້ຫຍັງ? ໄມ້ 4 ຄູນ 8. ແລ້ວກະໄດ້ໃສ່ເປັນປີກແປນຕົວນີ້ ຕີພອດ. ຫາເກັບມາໃສ່ໄດ້ຢູ່ບໍ່? ຫາງາມໆໃນແປ້ນ ໂຕນີ້ກໍໄດ້ນີ້ ໂຕນີ້ ແປ້ນແລ້ວເກັບຕໍ່ເອົາ. ເອີ ໄດ້ເກັບອອກມາຂາຍ ໄດ້ຢູ່ ຫຼັງຄອກໄກ່ໄປເອົາມານຳ. ໄປຫາມໄປລະ. ມີແຜ່ນຫຼັງຄອກໄກ່. ເພງເຈົ້າວ່າຕິດລິຂະສິດບໍ່ຈັກເນາະ ຂ້າງນີ້ມີດອງເດ້ນີ້ ແຖວບັນທາດນີ້ ເປີດດັງອີ່ຫຼີ. ຈັກແລ້ວໃຫ້ເນາະ ໃຊ້ແມັດວານນີ້ລະ. ແມ່ນເອົາເມືອບໍ່? ໃຜເອົາເມືອ? ບໍ່ແມ່ນສະແຫຼມເອົາເມືອນະ. ໂອ້ ເຮົາບໍ່ໄດ້ເກັບມ້ຽນແລ້ວວານນີ້. ດຽວລາຕີເພິ່ນເອົາໄວ້ຢູ່. ໃສ່ເຊືອກບໍ່? ໃສ່ເຊືອກຫຍັງກໍໄດ້ບໍ່? ເຊືອກເອັນນີ້ແຫຼະ ເຊືອກງົວນີ້ແຫຼະ. ເອີ ເຊືອກຫຍັງກໍໄດ້ ແຕ່ວ່າມັນໄດ້ໃສ່ທໍ່ຄ້ຳໄວ້ຫັ້ນນະ. ຊື້ທໍ່ມາອີກບໍ່ນີ້ ອ້າຍລາວ? ຊື້ທໍ່ເດ້ນ້ອງນາງເອີຍ ຊຸມເຮົາ. ທໍ່ອີ່ຫຍັງອີກເລີຍ? ເຮົາກໍທໍ່ຄ້ຳນີ້ແຫຼະນີ້. ທໍ່ຄ້ຳນະ ຂໍຕໍ່ແບບນີ້ນະບໍ່? ເພາະວ່າຄັນເຮົາບໍ່ໃສ່ທໍ່ນະ ມັນສູງເດ້ ມັນຊັກພຸ້ນ. ມັນຕ້ອງໄດ້ໃສ່ທໍ່ແລ້ວ ເພື່ອມັນໄລຍະມັນພໍດີ ເຮົາໂຍກນີ້ນະ. ໂດຍ ເຮົາຊິໂຍກທາງໃດນີ້ ອ້າຍລາວ? ໂຍກ ມັນໄດ້ໂຍກມາພີ້ ຫຼືຊິໂຍກມາພີ້ບໍ່? ເອົາເບິ່ງຕາມພື້ນທີ່ໄປວ່າມັນບໍ່ກີດຫັ້ນນະ ແລ້ວກະໃຫ້ພື້ນທີ່ວ່າງມັນຍັງຢູ່ຫັ້ນນະ. ລຸ້ນໂຍກເອົາໃສ່ມືນີ້ມັນສະບາຍເຮົາວ່າ. ໄປປິ່ນໄປພຸ້ນ. ຈັກວ່າຢືນຢູ່ນີ້ນີ້ຊິສະບາຍບໍ່ຈັກ. ສອງທາງອັນໃດດີ ທາງນັ້ນກັບທາງນີ້? ປະມານ 2 ແມັດ 50 ຄູນ 2 ແມັດ ຊ່າງເອີຍ. ແລະຊື້ນັອດມາເດີ. ນັອດ ໂດຍ ໂດຍ. ປະມານແບບບໍ່ລອງນີ້ນະ. ນັອດບໍ່ລອງ. ເຈາະນີ້ບໍ່? ໂຕເຮົາເຈາະແລ້ວເຮົາໃສ່ຄັນມັນເດ້. ເອີ ແລ້ວກໍໄມ້ 18 3 ແມັດບໍ່? ຍາວຊ່ຳ 17 18 ເຊັນນີ້ແຫຼະ. ເຮັດໝໍນີ້ແລ້ວໄດ້ເທທັບເລີຍ. ເອີ ແມ່ນໆ ເຮັດຄັນໂຍກກ່ອນ. ເຈົ້າເທກ່ອນກໍໄດ້ ນີ້ດິນມາເບິດແລ້ວ ເຄື່ອງເທ. ເທກ່ອນບໍ່ໄດ້ ເພາະວ່າເຈົ້າຊິພັງນັ້ນແຫຼະ. ເອົາ ຫຼັກນະ ມັນຕ້ອງໄດ້ພັງລົງ. ເອີ ແມ່ນໆ. ຖຽງຊ່າງເດ້ ບໍ່ເຂົ້າໃຈຖຽງ ບໍ່ຮູ້ຈັກ ບໍ່ແມ່ນຖຽງເດ້ ຖາມເບິ່ງ. ຖາມເນາະ ບໍ່ຮູ້. ຖາມ ຢາກຮູ້. ມັນບໍ່ຄືເຮົາເອົາເຫຼັກແມ່ນບໍ່? ໂດຍ. ອັນເຫຼັກນະເຮົາເທກ່ອນກໍໄດ້. ອັນນີ້ເຮົາ ບັດເຮົາ ຄວາມໝາຍວ່າ ປະມານເຮົາຢືນນີ້ ປະມານເຊິ່ງໃດ ສົມມຸດເຮົາໂຍກນີ້ລາວ? ມັນກໍຕົກພີ້ເລີຍ ຢືນຢູ່. ເອົາຂ້າງນັ້ນບ່ອນໂຍກ. ເອົາຂ້າງນັ້ນ. ມັນກໍປັບ ສົມມຸດເປັນຄັນເນາະ ນີ້ ຄັນໂຍກມັນຈະຢູ່ຊ່ຳນີ້. ເອີ ລອງສົມມຸດດູຫາ. ແອດ ລົງຫັ້ນເດ ມັນຈະຂຶ້ນ ແອດ ຊ່າງກໍໄດ້. ຂ້ອຍນະບໍ່ໄດ້ຂຶ້ນ ຂ້ອຍຍົກອັນນີ້ຫາ ຢູ່ເນາະ ແລ້ວມັນບໍ່ຂຶ້ນ. ເອີ ນັ້ນແຫຼະ. ອັນນີ້ແຫຼະຂ້ອຍຍົກບໍ່ຂຶ້ນ. ມັນຝືດແລະນ້ຳຫຼາຍ ເພິ່ນກໍວ່າຫັ້ນເດ ເຫັນບໍ່ ຄາວດຽວກໍເຕັມຄຸ. ມັນຝືດ ຄືວ່າແລ້ວມັນບໍ່ທັນໄດ້ໃສ່ ແຮງບໍ່ເຖິງມັນແດ່ ເອົາຕົວນີ້. ແຕ່ວ່າເຮົາໂຍກຫັ້ນ ນ້ຳຊ່ຳນີ້ມັນໄຫຼ ມັນບໍ່ຫຼາຍໃດ. ເພາະວ່າມັນບໍ່ຄືເຮົາດຶງ ເຮົາດຶງແລ້ວມັນຍາວຫັ້ນເດ. ກະຢ່າແລ້ວ ເຮົາກະເຮັດສູງໆເອົາ ເຮົາກະລັກສູງເອົາ. ໝໍ້ໂຍກລະ ຄັນເຮົາເຮັດຍາວ ໂຍກຍາວລະ ມັນຈະກົດໂປ່ງມັນນີ້. ພວກຄັນໂຍກເຮົາມັນ ເອີ ເອົາກະວ່າອັນນັ້ນແຫຼະ ເອົາພໍມັນໄດ້ຫັ້ນແຫຼະເນາະ. ເອີ ເອົາຊະເນາະ ຄລິບນີ້ນ້ອງນາງກັບແມ່ເຖົ້າມາຂອບບຸນຂອບຄຸນພໍ່ເພິ່ນກ່ອນເນາະຫຼະເນາະ. ໂດຍ ເອົາຢູ່ນີ້ເລີຍບໍ່? ດຽວອັນຈັ່ງໄປຊື້ນັອດເນາະ ຊື້ນັອດຊື້ທໍ່ ເພິ່ນວ່າຊື້ເຊືອກ ບໍ່ແມ່ນມາຜູກງົວເດ້ພີ່ນ້ອງເອີຍເນາະ ມາມັດນ້ອງນາງໄວ້. ໂດຍ ເອົາເນາະ ສຸດທ້າຍນີ້ອ້າຍພາມີກໍຊື້ຊາຍມາໃຫ້ກັບຫີນແນວລະເຄິ່ງເນາະ ກໍເປັນເງິນຂອງພໍ່ໃຈດີທ່ານທີ່ວ່າເພິ່ນຊ່ອຍຕາໜ່າງເຈົ້າເດີນ້ອງເດີ. ໂດຍ ແລ້ວກໍເລື່ອງນ້ຳເລື່ອງໃນ ພໍ່ເພິ່ນກໍວ່າໃຫ້ເຮັດບ່ອນທີ່ວ່າເຮົາສະດວກສະບາຍເຮົາຫັ້ນນະລະ ເຮັດບ່ອນມີແນວໂຍກແນວຫຍັງມັນກໍສະບາຍ ເດັກນ້ອຍກໍສູບໄດ້ໂຍກໄດ້ເນາະ ແລ້ວກໍບ່ອນທີ່ວ່າອາບນ້ຳອາບໃນມັນກໍສະບາຍເນາະ ເຖົ້າມະເນາະ. ໂດຍ ໂດຍ ສຸດທ້າຍນີ້ກໍຝາກໃຫ້ເຖົ້າມະກັບນ້ອງນາງເນາະ ຂອບບຸນຂອບຄຸນ ຂອບອົກຂອບໃຈເພິ່ນແດ່ເດີນ້ອງຫຼ້າເອີຍ. ໂດຍ ເຮົາຈັ່ງໃດກໍກາບຂອບບຸນຂອບຄຸນທາງພໍ່ເພິ່ນເນາະ ທີ່ວ່າຊ່ອຍເທຫັ້ນເທນີ້ໃຫ້ ກໍຂອບໃຈເພິ່ນຫຼາຍໆເນາະ ທີ່ວ່າຊ່ອຍເຫຼືອຄອບຄົວນ້ອງນາງມາ. ໂດຍ ຈັ່ງໃດກໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີພໍ່ເດີ. ປາດຖະໜາສິ່ງໃດກໍຂໍໃຫ້ພໍ່ໄດ້ສິ່ງນັ້ນ ໂດຍສົມຄຳມຸ່ງໝັ້ນປາດຖະໜາ ເປັນລົມໂພລົມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີພໍ່ເດີ. ເອົາ ສາທຸເນາະ ສາທຸ. ຈັ່ງໃດກໍຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ເພິ່ນຊ່ອຍຫີນຊ່ອຍຊາຍມາໃຫ້ເຮັດບ່ອນໃສ່ນ້ຳໃສ່ນີ້ແຫຼະ ໄດ້ມາແລ້ວຫີນຊາຍກໍດີ ໄດ້ສ້າງເພິ່ນຊິໄດ້ມາເຮັດ ໂດຍ ນ້ຳເຮັດອັນນີ້ແລ້ວ ມື້ນີ້ໄດ້ກໍຊິໄດ້ໃຊ້ໄດ້ສອຍ ແລະນ້ຳໃນກໍດີ ຂໍຂອບມຸກຂອບໃຈນຳທ່ານຜູ້ໃຫຍ່ໃຈດີເພິ່ນທີ່ຊ່ວຍເຫຼືອ ມີສຸຂະພາບແຂງແຮງເດີ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຍັງນ້ອຍນີ້ຄືເກົ່າຫັ້ນແຫຼະ. ສາທຸ ສາທຸ ເນາະ. ໄປ ເຮົາກໍຊິໄດ້ແບກຄືເກົ່າແຫຼະໄມ້ເຮົານ້ອງນາງເອີຍ ເພາະວ່າສອງໂຕເນາະ. ໂດຍ ໂດຍ ສະບາຍດີເດີຫຼ້າເດີ. ໂດຍ.